ເຈົ້າ ສະບາຍດີເນາະ. ມື້ນີ້ເຮົາຈະມາສອນວິທີການໃສ່ລັອກຊີດ Excel ແລະ ການປົດລັອກຊີດ Excel. ກໍຄືຕົວຢ່າງຕົວນີ້ເນາະ ເຮົາບໍ່ໄດ້ລັອກຊີດ Excel ເວລາເຮົາຢາກແກ້ໄຂສູດ ຕົວຢ່າງເຮົາວ່າປ່ຽນຂໍ້ມູນຕົວນີ້ເປັນ 13 ເນາະ ກໍຍັງປ່ຽນໄດ້ປົກກະຕິເນາະ ສູດຈະຄິດໄລ່ໃຫ້ປົກກະຕິ. ແຕ່ເຮົາຢາກໃສ່ລັອກເພື່ອບໍ່ໃຫ້ຜູ້ອື່ນມາແກ້ໄຂເດ ໃຫ້ເຂົ້າໄປໃສເນາະ ເຂົ້າໄປທີ່ຄຳວ່າ Review ແລ້ວເຂົ້າຄຳວ່າ Protect Sheet ແລ້ວຫ້ອງນີ້ເນາະ ໃຫ້ເຮົາຕິກໃສ່ລະຫັດ. ສ່ວນພວກນີ້ເນາະ ເປັນຮູບແບບຂອງການລັອກຊີດ ເຮົາໃສ່ແຕ່ສອງຕົວກໍພໍເນາະ ແລ້ວໃສ່ລະຫັດ ຕົວຢ່າງພິມເລກ 1 ເນາະ ຕົວນີ້ ແລ້ວໂອເຄ ມັນຈະຖາມລະຫັດຢືນຢັນອີກບາດໜຶ່ງ ໃຫ້ກົດເລກ 1 ອີກ ແລ້ວໂອເຄ. ບາດນີ້ເນາະ ມັນຈະຂຶ້ນເປັນ Unprotect Sheet ເນາະ ໝາຍເຖິງວ່າມັນຈະລັອກຊີດແລ້ວ. ຕົວຢ່າງເຮົາລອງລົບເບິ່ງເນາະ ຈະລົບບໍ່ໄດ້ ແກ້ໄຂກໍແກ້ໄຂບໍ່ໄດ້ເນາະ ພິມເຂົ້າຫຍັງບໍ່ໄດ້ເລີຍ. ຕົວຢ່າງບາດນີ້ເຮົາຢາກ unlock ກໍຄືໃຫ້ເຂົ້າມາຫາຕຳແໜ່ງເກົ່າຕົວນີ້ເນາະ ແລ້ວພິມລະຫັດໃສ່ ຄືລະຫັດເຮົາແມ່ນເລກ 1 ເນາະ. ແລ້ວກໍລະນີຕົວຢ່າງບາດນີ້ເຮົາໄປເຮັດວຽກໃໝ່ ຫຼືວ່າເຮົາບໍ່ຈື່ລະຫັດ ຕົວຢ່າງພິມລະຫັດໃສ່ເນາະ ແບບນີ້ມັນບໍ່ຖືກ ມັນ unlock ບໍ່ໄດ້ເນາະ. ວິທີແກ້ໄຂຂອງມັນກໍຄືເນາະ ດຽວເຮົາຂໍປິດໄຟລ໌ຕົວນີ້ກ່ອນ. ໄຟລ໌ຕົວນີ້ຊື່ເນາະ Unlock Protect Sheet ເນາະ ຂໍເຊບກ່ອນ. ມັນຈະໄປຢູ່ຕົວນີ້ເນາະ ຕົວທີ່ເຮົາເປີດກໍຄືຢູ່ໜ້າເດັສທັອບ ໄຟລ໌ຕົວນີ້ເນາະ ໄຟລ໌ໜ້າເດັສທັອບ ແມ່ນແທ້ບໍ່ເນາະ ແມ່ນແທ້ບໍ່ເນາະ ເຮົາລອງເປີດໃຫ້ເບິ່ງ. ນີ້ເນາະ ເຂົ້າ New Folder ຕົວນີ້ ເປີດອັນຕົວນີ້ຂຶ້ນມາເນາະ ຈະແມ່ນໄຟລ໌ຕົວເມື່ອກີ້ບໍ່ ລອງກວດສອບກັນເນາະ. ແມ່ນເນາະ ເຮົາລອງລົບເບິ່ງ ລົບຫຍັງບໍ່ໄດ້ເນາະ ເຮົາປິດໄດ້ບາດນີ້. ກ່ອນທີ່ເຮົາຈະແກ້ໄຂ ຫຼືວ່າ unlock sheet ໃນກໍລະນີທີ່ເຮົາລືມລະຫັດ ໃຫ້ສັງເກດກັນເນາະວ່າໄຟລ໌ Excel ເຮົາຕ້ອງໃຫ້ມັນຂຶ້ນນາມສະກຸນຂອງ Excel ກໍຄື XLSX. ກໍລະນີມັນບໍ່ຂຶ້ນຕົວນີ້ເນາະ ໃຫ້ເຮົາເຂົ້າມາຫາຄຳວ່າຕົວນີ້ເນາະ Organic ເນາະ ເຂົ້າໄປນີ້ ແລ້ວເລື່ອນເຂົ້າມາຫາຄຳວ່າ Folder and Search Option. ຫຼັງຈາກນັ້ນເລື່ອນເມົາສ໌ມາຫາຄຳວ່າ View ແລ້ວມາຕິກເອົາອັນນີ້ເນາະ. ທີ່ຈິງມັນຈະມີໝາຍຕິກຖືກໄວ້ແບບນີ້ ຕິກເອົາແບບນີ້ເນາະ. ລອງ Apply ເບິ່ງເນາະ ນາມສະກຸນຈະບໍ່ເຫັນແບບນີ້. ໃຫ້ເຮົາມາປົດລັອກນີ້ອອກເນາະ ໃຫ້ມັນ unhide ອອກເນາະ ແລ້ວກໍ Apply ເນາະ ມັນຈະໄດ້ແລ້ວ. ເຮົາປິດໜ້າຕ່າງກໍໄດ້. ຫຼັງຈາກເຮົາໄດ້ຕົວນີ້ມາ ມີນາມສະກຸນ XLSX ຂອງນາມສະກຸນຂອງ Excel ເນາະ ໃຫ້ເຮົາຄລິກຂວາໃສ່ໄຟລ໌ ແລ້ວເຂົ້າມາຫາຄຳວ່າ Rename ແລ້ວມາປ່ຽນນາມສະກຸນຂອງ Excel ຕົວນີ້ເນາະ ໃຫ້ເປັນໄຟລ໌ຂອງຄຳວ່າ zip ແລ້ວ Enter ເນາະ ແລ້ວ Yes ອີກອັນໜຶ່ງ ຢືນຢັນວ່າເຮົາຕ້ອງການປ່ຽນ. ມັນຈະຂຶ້ນເປັນຄຳວ່າ ເປັນໄຟລ໌ zip. ຫຼັງຈາກນັ້ນໃຫ້ເຮົາເລື່ອນເມົາສ໌ມາຫາຕົວເກົ່ານີ້ເນາະ ແລ້ວຄລິກຂວາ ແລ້ວເລື່ອນຫາຄຳວ່າແຕກໄຟລ໌ ເປັນຕົວນີ້ເນາະ ແຕກໄຟລ໌ ມັນຈະແຕກໄຟລ໌ໃຫ້ມີຢູ່ສີ່ໄຟລ໌ເນາະ. ໃຫ້ເຮົາເຂົ້າມາຫາຄຳວ່າ Excel ຕົວນີ້ ແລ້ວເຂົ້າມາຫາຄຳວ່າ Worksheet ແລ້ວເຂົ້າມາຫາຊີດທີ່ມັນລັອກ ທີ່ເຮົາຕ້ອງການປົດລັອກເນາະ ກໍຄືຕົວນີ້ ແລ້ວຄລິກຂວາ Open with Notepad ເນາະ. ຫຼັງຈາກເປີດ Notepad ຂຶ້ນມາເນາະ ໃຫ້ເຮົາສັງເກດວ່າຂໍ້ມູນເຮົາມີຕົວພິມຫຼາຍເນາະ ແລ້ວມັນອາດຈະຊອກຕົວທີ່ໃສ່ລະຫັດຫັ້ນຍາກ. ໃຫ້ເຮົາເລື່ອນຕົວນີ້ລົງເນາະ ມາຫາຕົວສຸດທ້າຍເລີຍ ສຸດທ້າຍເນາະ ແລ້ວໃຫ້ເຮົາເລື່ອນຊອກຫາຄຳວ່າຕົວນີ້ເນາະ ນີ້ Sheet Protection ເນາະ ທາສີມາຈົນຮອດໜ້າຂອງຄຳວ່າ Margin ຕົວນີ້ເນາະ ນີ້ Page Margin ເນາະ ຮອດບ່ອນຕົວນີ້ ຮອດຕົວເຄື່ອງໝາຍໃຫຍ່ກວ່າບ່ອນນີ້ເນາະ ແລ້ວລົບ ແລ້ວກົດ Ctrl S ເພື່ອເຊບຂໍ້ມູນ ແລ້ວກໍປິດຕົວນີ້ໄດ້ເນາະ ປິດ Notepad. ແລ້ວໜ້າຕ່າງຕົວນີ້ເນາະ ເຮົາກໍຍ້ອນກັບໄປຫາໄຟລ໌ສີ່ອັນປົກກະຕິເນາະ ສີ່ອັນຕົວນີ້ ແລ້ວທາສີເອົາໄຟລ໌ສີ່ອັນຕົວນີ້ ແລ້ວຄລິກຂວາ ແລ້ວໃຫ້ມັນ Add ຄືນໃຫ້ ຫຼືວ່າບີບໄຟລ໌ໃຫ້ເປັນໄຟລ໌ WinRAR ຫຼືວ່າໄຟລ໌ zip ຄືນເນາະ ເຂົ້າຫາຕົວຄຳວ່າ Add ຕົວນີ້ເນາະ ແລ້ວມັນຈະຖາມວ່າເຮົາຕ້ອງການເປັນໄຟລ໌ WinRAR ຫຼື zip ຕິກເອົາຫາ zip ກໍໄດ້ເນາະ ແລ້ວ ລ້ວ ຊື່ໄຟລ໌ເຮົາຈະປ່ຽນບໍ່? ເຮົາບໍ່ປ່ຽນກໍໄດ້ເນາະ ຫຼືຈະປ່ຽນກໍໄດ້. ໂອເຄ ມັນຈະບີບເປັນໄຟລ໌ຊິບໃຫ້ ກໍຄືເປັນຕົວນີ້ເນາະ New Folder ເປັນໄຟລ໌ຊິບ. ຫຼັງຈາກເປັນໄຟລ໌ຊິບແບບນີ້ ໃຫ້ເຮົາມາຄລິກຂວາອີກໜ້ອຍໜຶ່ງ ມາ Rename ໃຫ້ເປັນຄຳວ່າ XLSX ເປັນນາມສະກຸນຂອງ Excel ເນາະ ແລະ Enter. ມັນຈະຖາມວ່າຕ້ອງການປ່ຽນແທ້ບໍ່? ເຮົາຢືນຢັນເນາະ Yes. ມັນຈະເປັນໄຟລ໌ຂອງ Excel ແລ້ວເນາະ ບັດນີ້ເນາະ ແລະ ໃຫ້ເຮົາລອງເປີດເບິ່ງ ບັດນີ້ ເປີດຂຶ້ນມາ ແລ້ວເຮົາລອງປ້ອນຂໍ້ມູນເບິ່ງເນາະ. ຕົວນີ້ປ່ຽນເປັນລອງເບິ່ງ 24 ໂອເຄເນາະ ມັນຈະປົດລັອກໃຫ້ແລ້ວ. ໂອເຄເນາະ ຕົວນີ້ເປັນວິທີການເປີດເນາະ ລອງສັງເກດເບິ່ງນີ້ເນາະ ນີ້ ຕົວນີ້ຈະຫາຍໄປແລ້ວ ມັນຂຽນວ່າ Unprotected Sheet ເນາະ ຄັນວ່າຍັງລັອກຢູ່ ແຕ່ຕົວນີ້ແປວ່າມັນປົດແລ້ວ. ຕົວນີ້ເນາະ ເປັນກໍລະນີທີ່ເຮົາລືມລະຫັດເນາະ. ສຳລັບຄລິບນີ້ກໍຈົບເທົ່ານີ້ເນາະ.